ສະບາຍດີ, ຂ້າພະເຈົ້າ ຫຸມພັນ ໄຊຍະລາດ. ມື້ນີ້ຂ້າພະເຈົ້າຈະມີຂ່າວດີມາແຈ້ງຕໍ່ຄົນອະສັງຫາສູ່ຟັງ. ຂ່າວດີນັ້ນກໍຄືວ່າມີການຝຶກອົບຮົມພື້ນຖານການປະເມີນມູນຄ່າຊັບສິນ ຈັດຂຶ້ນໂດຍຫ້ອງການຄະນະກຳມະການຄຸ້ມຄອງຕະຫຼາດຫຼັກຊັບ ຫຼືວ່າ ຄຄຊ ເນາະ, ຈະຈັດລະແມ່ນໃສ່ວັນທີ 29 ເດືອນເມສານີ້ເນາະ, ແລ້ວກໍເປີດໃຫ້ລົງທະບຽນ. ດຽວຂ້າພະເຈົ້າຈະລົງລາຍລະອຽດເນາະ ເບີໂທ QR ໃນການລົງທະບຽນຢູ່ນຳກ້ອງຄລິບນີ້. ເນື້ອໃນກໍຈະມີແບບຄວາມຮູ້ພື້ນຖານການປະເມີນມູນຄ່າຊັບສິນ, ພາກທິດສະດີ, ພາກຄິດໄລ່ ແລ້ວກະພາກລະບຽບ, ພາກຈັນຍາບັນຕ່າງໆເນາະ. ໃນນັ້ນ ໃນການຈັດຄັ້ງນີ້ແມ່ນການຮ່ວມມືລະຫວ່າງ ສຄຄຊ ກັບຊົມລົມປະເມີນມູນຄ່າຊັບສິນເນາະ. ຜູ້ທີ່ຈະໄປບັນຍາຍໃນນັ້ນກໍຈະມີຂ້າພະເຈົ້າ ແລ້ວກະຄະນະບໍລິຫານຂອງຊົມລົມ. ສະນັ້ນ ຂໍເຊີນຊວນບັນດາບຸກຄົນທີ່ສົນໃຈ, ເປັນໂອກາດທີ່ດີຫຼາຍເນາະ, ເພາະວ່າມັນບໍ່ມີຄ່າໃຊ້ຈ່າຍ ແລ້ວກະມັນຈະເປັນປະໂຫຍດໃຫ້ກັບຜູ້ທີ່ສົນໃຈເລື່ອງອະສັງຫາ, ບໍ່ວ່າຈະເປັນວຽກປະເມີນ, ວຽກກໍ່ສ້າງ, ວຽກຊື້ມາຂາຍໄປກ່ຽວກັບອະສັງຫານີ້, ແລ້ວກະນາຍໜ້າອະສັງຫາກໍເຊັ່ນກັນ. ຜູ້ທີ່ຢາກຫັນຕົວເອງໄປເປັນ investor ກໍຕ້ອງໄດ້ຮູ້ຫຼັກການໂດຍພື້ນຖານ, ຜູ້ທີ່ເຮັດນາຍໜ້າກໍຕ້ອງຮູ້ຫຼັກການໂດຍພື້ນຖານການຕັ້ງລາຄາ ເພື່ອຈະເປັນທີ່ປຶກສາໃຫ້ກັບເຈົ້າຂອງຊັບສິນ. ສົມມຸດວ່າເພິ່ນບໍ່ໄດ້ຮູ້ມູນຄ່າມາຖາມເຮົາ, ເຮົາກໍຈະມີຫຼັກການທີ່ມີຄວາມໜ້າເຊື່ອຖືໃນການຕອບເນາະ. ສະນັ້ນ ໂຕນີ້ກໍຖືວ່າເປັນໂອກາດດີມາແຈ້ງຂ່າວສູ່ຄົນທີ່ສົນໃຈເນາະ, ໂອກາດດີໆແນວນີ້ມັນດົນໆຈະມີເທື່ອ, ກໍຂໍເຊີນຊວນທຸກທ່ານທີ່ສົນໃຈເຂົ້າຮ່ວມເດີ. ດຽວພົບກັນໃນງານຝຶກອົບຮົມຊັ້ນ 6 ຂອງສຳນັກງານ ສຄຄຊ ຕັ້ງຢູ່ແຖວນີ້ນະ ໂພນສະອາດນີ້ນະ, ແຖວຕໍ່ໜ້າຫໍພິພິທະພັນທ່ານສຸພານຸວົງນີ້ເນາະ. ດຽວພົບກັນ, ສະບາຍດີ. ພຽງຄຳວ່ອງໄວ ແລະ ຢ່າງມືອາຊີບ. Fast, accurate, and professional.